ສະບາຍດີ FC ທຸກທ່ານເນາະ ແຕ່ວ່າຫຼາຍຄົນຖາມຫາວ່າສົນໃຈບລັອກທູເນາະ ຄືວ່າບລັອກທູຂອງເຮົາມາແລ້ວເດີເນາະ. ໂຕນີ້ມາໃໝ່ເນາະ ອັນນີ້ເອົາມາໃຫ້ເບິ່ງເດີ ແຕ່ວ່າມີຈຳນວນຫຼາຍເດີ ແຕ່ວ່າທ່ານໃດສົນໃຈເອົາໄປຂາຍຕໍ່ກໍໄດ້ເນາະ ແຕ່ວ່າເຮົາສົ່ງໃຫ້ເນາະ ມີລາຄາສົ່ງເນາະ ແລ້ວກໍມີລາຄາຍ່ອຍເນາະ ຄັນເອົາຫ້າອັນ 10 ອັນຂຶ້ນໄປ ໄລ່ລາຄາສົ່ງໃຫ້ເນາະ. ໂຕນີ້ເປັນແວ່ນຂອງມັນເນາະ ໂຕນີ້ເຮົາ ມື້ນີ້ມີຫຼາຍສີຢູ່ເດ້ ໂຕນີ້ ປະກອບໃຫ້ເບິ່ງສົດໆເນາະ ບໍ່ມີດອກເດີ ອັນວ່າ ເອີຍ ເປັນຂອງກອກຂອງກອບຫັ້ນນະ ບໍ່ມີໃຜກອບເປັນດອກ ມາກໍມາແຕ່ໂຮງງານເບິດນີ້ແຫຼະເດີ ລູກຄ້າເດີ. ຫຼາຍຄົນຊິວ່າເຮົາເອົາມາ ຫຼືວ່າເອົາຂອງກອບມາ ບໍ່ແມ່ນດອກ ເຄື່ອງແມ່ນມາແຕ່ໂຮງງານຫວຽດນາມ ຄົນລາວເຮົາເຮັດບໍ່ເປັນດອກ. ເອົາມາຂາຍແຕ່ລະຄົນກໍເອົາມາແຕ່ໂຮງງານຄືກັນຫັ້ນແຫຼະ ໂຮງງານດຽວຫັ້ນແຫຼະເນາະ. ເພາະວ່າບາງຄົນວ່າອັນເຫຼັກໂມ VR ຂອງເຮົາເອົາມາແຕ່ກ່ອນຫັ້ນ ມັນເປັນຂອງບໍ່ດີຫັ້ນນະ ວ່າເປັນເຄື່ອງກອບເຄື່ອງຫຍັງນະ ເຮົາເລີຍເອົາຂອງແທ້ມາໃຫ້ບັດນີ້ນະ. ແຕ່ວ່າຄືກັນຫັ້ນແຫຼະ ນີ້ ເຮົາຊິໃຫ້ເບິ່ງເລີຍ ນີ້ ໂຕນີ້ມີໂອລິງສອງໂຕຢູ່ນີ້ ອັນນີ້ມີໂອລິງໜຶ່ງ ໃສ່ໄດ້ 16 ແວ່ນ ໄລຍະທຸກຢ່າງ ກໍຄ້າຍຄືກັນກັບວ່າອັນ ຄືກັບວ່າອັນໂມ VR ນີ້ ໂມ VR ຜູ້ຊື້ໂມ VR ຂອງເຮົາໄປກ່ອນກໍບໍ່ຕ້ອງນ້ອຍໃຈເດີ ມັນກໍໃຊ້ໄດ້ຄືກັນຫັ້ນແຫຼະ ໃຊ້ໄດ້ຄືກັນ ແຕ່ວ່າໂຕນີ້ມັນຈະງາມຂຶ້ນເນາະ ເພາະວ່າມັນມີແວ່ນໂຕນີ້ຂຶ້ນ ມັນມີແວ່ນໂຕນີ້ຫັ້ນໃສ່ ມັນຈະງາມຂຶ້ນເນາະ. ບລັອກທູເນາະ ວ່າມັນສີ ມັກສີໃດມີແຕ່ທັກມາເນາະ ເຮົາຊິປະກອບ ເຮົາຊິເຮັດສົ່ງໃຫ້. ແວ່ນມັນ ແວ່ນມັນບລັອກທູ. ເດີລູກຄ້າເດີ ສົນໃຈໂຕໃດທັກມາເນາະ ຄືວ່າໂຕນີ້ແມ່ນອັບເກຣດໃຫ້ເບິດເນາະ ຄັນເອົາຂອງເຮົາໄປ ຈາກເຮົາໄປແມ່ນອັບເກຣດໃຫ້ເບິດເນາະ. ໂຕນີ້ກໍເອົາຊູເປີລິນໂຕແຂງໃສ່ ໂຕດີໃສ່ ໂຕສີນ້ຳຕານນີ້ ເອົາສີນ້ຳຕານໃສ່ເນາະ. ໂຕນີ້ໂອລິງ ເອົາໂຕແຂງໃສ່ເນາະ ຄືວ່າອັບໃຫ້ 100 ເນາະ. ແວ່ນກໍເປັນແວ່ນໂມ VR ແທ້ ເປັນຂອງເຢຍລະມັນແທ້. ເອົາ ລູກຄ້າທ່ານໃດສົນໃຈທັກມາ ຈັດໃຫ້ ມັກລົມສ່ຳໃດເນາະ ມັກແຫວງແວ່ນແບບໃດ ຈັດໃຫ້ໄດ້. ຂອບໃຈ.